າວນັ້ນລາວກໍເຄີຍມີຄະດີລະພີ່ນ້ອງ ລາວກໍແຕ່ລະປີລາວກໍຕ້ອງໄດ້ໄປສະເໜີຕົວກັບພວກ police ICE. ICE. ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີຕອນເຊົ້າ ສະພາກາເຟນຳກັນເນາະພີ່ນ້ອງເນາະ. ສະບາຍດີ FC ເດີ ບໍ່ວ່າຢູ່ໃກ້ໄກ ທາງໃນ ແລະ ຕ່າງປະເທດ. ມື້ນີ້ອຸ່ນນີ້ມີເລື່ອງເລົ່າ ເລື່ອງເລົ່າກໍຄືວ່າ ກ່ຽວກັບວ່າພີ່ນ້ອງລາວເຮົາເນາະ ພີ່ນ້ອງເນາະ ມັນກໍເປັນສິ່ງທີ່ບໍ່ຄາດຝັນ ທຸກຄັ້ງມັນບໍ່ມີແນວທີ່ຄາດຝັນ ບໍ່ສາມາດຮັບຮູ້ໄດ້ວ່າອັນໃດມັນຊິເກີດກັບເຮົາເນາະ ພີ່ນ້ອງເນາະ. ເພາະວ່າຫຍັງ? ເພາະວ່າທຸກມື້ນີ້ກົດໝາຍມີການປ່ຽນແປງເນາະ ເລື່ອງການໃຊ້ຊີວິດປະຈຳວັນຂອງແຕ່ລະຄົນນີ້ກໍມີການປ່ຽນແປງ ທຸກໆຢ່າງນີ້ນະ ມັນປ່ຽນແປງຢ່າງໄວວາ ແຕ່ລະມື້ແຕ່ລະວັນ ເຮົາບໍ່ສາມາດຮູ້ໄດ້ວ່າມັນຊິມີຫຍັງເກີດຂຶ້ນກັບເຮົາ. ແມ່ນ. ກໍຄືວ່າເຫດການໃນມື້ນີ້ທີ່ມັນເກີດຂຶ້ນເນາະ ກໍຄືປະມານເດືອນແລ້ວນີ້ເນາະ ສິ່ງທີ່ມັນເກີດຂຶ້ນທີ່ຜ່ານມາເນາະ ເຮົາກໍໄປເຫັນຂ່າວຂ່າວໜຶ່ງກ່ຽວກັບພີ່ນ້ອງລາວ. ແມ່ນ. ຂ່າວນັ້ນເປັນແນວໃດ? ເລົ່າໃຫ້ຟັງແດ່. ຂ່າວນັ້ນລາວກໍເຄີຍມີຄະດີລະພີ່ນ້ອງ ລາວກໍແຕ່ລະປີລາວກໍຕ້ອງໄດ້ໄປສະເໜີຕົວກັບພວກ police ICE. ICE ICE police ມີຫຍັງຫັ້ນລະ ກັບສະເໜີຕົວຊຸດນີ້ກໍເລີຍຖືກຄຸມຕົວໄປເລີຍພີ່ນ້ອງ. ໂອ້. ແບບບໍ່ໄດ້ກັບບ້ານ ບໍ່ໄດ້ກັບບ້ານເລີຍ. ໂອ້. ເພາະວ່າລາວມາຈາກ ທີ່ບ້ານລາວຢູ່ຫັ້ນ ຢູ່ Rhode Island. ໂອ້. ແຖວນິວຢອກ ແຖວເໜືອພຸ້ນລະ. ໂອ້. ແຕ່ວ່າທີ່ລາວໄປທີ່ໝ່ອງ detention center ຫັ້ນ ຢູ່ຄາລິຟໍເນຍ ມັນຄົນລະລັດເລີຍເດ້ບັດນີ້. ໂອ້ ຄົນລະລັດ. ແລ້ວແຕ່ເຂົາເຈົ້າຊິສົ່ງໄປ. ໂອ້ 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 ລາວໄປສະເໜີໂຕໃນມື້ນັ້ນ. ແມ່ນໆ. ໂອ້ ໄປສະເໜີໂຕແລ້ວເຂົາກໍຄຸບເອົາລາວເລີຍ. ແມ່ນໆ. ກັກໂຕໄວ້ເລີຍ ບໍ່ໄດ້ໃຫ້ກັບບ້ານ. ບໍ່ ລາວກໍສະເໜີໂຕໄປເລີຍ. ໂອ້ ລາວກໍມີຄອບຄົວແລ້ວ ລາວກໍມີລູກຊາຍລູກສາວ. ອາຍຸລາວລະຫວ່າງ 40 ປີນີ້ລະ. ໂອ້ ກໍຍັງໜຸ່ມໆເດ້ນີ້. ໜຸ່ມໆ ມັນ young family ລູກລາວລະຫວ່າງ 10 ປາຍກວ່າປີ 10 ປາຍກວ່າປີລະ. ແລ້ວກໍອີ່ຕົນພີ່ນ້ອງ ເຮົາ ເຮົາເຫັນເນາະ ເຮົາເຫັນ ເຮົາເຫັນພາບນັ້ນ ເຫັນແບບວ່າ ແມ່ນ ຖືວ່າລາວເປັນຫົວໜ້າຄອບຄົວເນາະ ເປັນຄົນທີ່ແບບວ່າ ຖືວ່າເປັນອີກແຮງໜຶ່ງທີ່ແບບວ່າຊ່ອຍເຫຼືອຄອບຄົວ ໃນເມື່ອທີ່ແບບວ່າຄອບຄົວໄດ້ສູນເສຍຄົນທີ່ແບບວ່າເປັນເສົາຫຼັກເນາະ. ແມ່ນ. ມັນເປັນສິ່ງທີ່ບໍ່ຄາດຝັນ ທີ່ແບບວ່າຄົນທີ່ເຄີຍໄປສະເໜີຕົວທຸກໆປີ ຕົກມາມື້ໜຶ່ງແລ້ວຖືກເຈົ້າໜ້າທີ່ຈັບຕົວແບບບໍ່ໄດ້ຕັ້ງຕົວ ມັນເກີດຂຶ້ນແບບກະທັນຫັນເນາະ ກໍເຮັດໃຫ້ເກີດຄວາມເສຍໃຈ ຖືວ່າເປັນການສູນເສຍຄັ້ງໃຫຍ່ຂອງຄົນໃນຄອບຄົວ. ແບບວ່າເຮົາເຫັນນ້ຳຕາຂອງຜູ້ເປັນເມຍ ນ້ຳຕາຂອງຜູ້ເປັນລູກ ທີ່ເຂົາເຈົ້າສະແດງຄວາມແບບວ່າຄວາມອຶດອັ້ນຕັນໃຈ ແບບວ່າ ແມ່ນ ສະແດງຄວາມທີ່ແບບວ່າຄວາມຮັກຫັ້ນນະ. ຄວາມຮັກ. ມັນ ເຮົາເຫັນທັງ ເວົ້າທັງນ້ຳຕາ ແລ້ວມັນກໍເສົ້າໃຈເນາະ. ແມ່ນ ເຮົາໄດ້ເບິ່ງວິດີໂອທີ່ລູກເມຍເຂົາເຈົ້າອອກມາເວົ້ານີ້ ມັນຕຳໃຈເຮົາເລີຍພີ່ນ້ອງ. ແມ່ນ. ໂອ້ ແມ່ນ ນ້ຳຕາເຮົາກໍໄຫຼລົງມາແບບບໍ່ຮູ້ເລີຍຫັ້ນນະ. ມັນເສົ້າໃຈເນາະ. ເສົ້າໃຈ ແມ່ນ ເພາະວ່າ ແມ່ນ ແມ່ນ ແບບຄອບຄົວເຂົາເຈົ້າພັງທະລາຍບໍ່ ແມ່ນຫຍັງນະ. ແມ່ນ ແມ່ນ ແມ່ນ. ບໍ່ນຶກບໍ່ຝັນຫັ້ນນະ. ບໍ່ນຶກບໍ່ຝັນ. ເຮົາກໍ ຄົນທີ່ເຂົາເຈົ້າທີ່ທຳຜິດໄປແລ້ວຕອນຍັງໜຸ່ມເນາະ. ແມ່ນ. ເລີ່ມຕົ້ນຊີວິດໃໝ່ແລ້ວ. ອະດີດທີ່ຜ່ານມາ ອະດີດທີ່ຜ່ານມາ ອາດຈະເຄີຍເດີນທາງຜິດ ອາດຈະເຄີຍຜິດພາດໃນອະດີດ ແຕ່ວ່າຫຼັງຈາກນັ້ນເຂົາເຈົ້າກໍໄດ້ປັບຕົວເນາະ. ແມ່ນ. ໄດ້ມາເລີ່ມຕົ້ນຊີວິດໃໝ່ ໄດ້ມາສ້າງຄອບຄົວໃໝ່ ກໍມີລູກສອງຄົນ. ແມ່ນ. ມີຄອບຄົວທີ່ອົບອຸ່ນ. ແຕ່ວ່າກໍບໍ່ຮູ້ວ່າ ຝັນຮ້າຍມັນເກີດຂຶ້ນກັບຄອບຄົວຫັ້ນນະ ມັນເກີດໄດ້ຈັ່ງໃດ ມັນເປັນໄດ້ຈັ່ງໃດ ແບບເປັນສິ່ງທີ່ບໍ່ຄາດຝັນ ແລ້ວກະລາວກະອາດຊິບໍ່ນຶກບໍ່ຝັນວ່າລາວຫັ້ນນະຊິເປັນໜຶ່ງໃນຫັ້ນ. ເຮົາຊິເວົ້າຍ້ອນຫຼັງທີ່ເປັນໄວລຸ້ນທຸກຄົນ ຜູ້ຊາຍເຮົາ ທຸກໆຄົນແບບ 80-90% ທີ່ເຮັດແບບທີ່ແນວບໍ່ດີມາຫຍັງນັ້ນນະ ແນວ ບາງຄົນອາດຈະໂຊກດີ ບາງຄົນອາດຈະໂຊກຮ້າຍ ເພາະວ່າເຮົາເປັນໄວລຸ້ນມາໃໝ່ເດ້ ແມ່ນ ເລືອດຮ້ອນ ແລ້ວບໍ່ໄດ້ຄິດອີ່ຫຍັງຫັ້ນນະ ບໍ່ຮູ້ລະບຽບກົດໝາຍ ແມ່ນ ແລ້ວກໍມາຢູ່ບ້ານເພິ່ນ ບໍ່ຮູ້ເດ້ເນາະ ສະໄໝນັ້ນ ຄົນມາສະໄໝນັ້ນ ແລ້ວກໍ ແມ່ນ ກົດໝາຍຕອນນັ້ນ ມັນກໍບໍ່ໄດ້ແບບວ່າເຄັ່ງຄັດຄືປັດຈຸບັນນີ້ ແມ່ນ ເພາະວ່າເຮົາເປັນໄວລຸ້ນ ເຮົາກໍໄປຕາມກະແສ ຕາມໝູ່ຄູ່ໄປຊັ້ນແຫຼະ ເຮົາກໍບໍ່ຮູ້ວ່າອັນໃດດີແທ້ ອັນໃດຜິດແທ້ ແມ່ນ ແລ້ວກໍບໍ່ທັນໄດ້ຄິດຫັ້ນນະ ແລ້ວກໍສະໄໝນັ້ນເຂົາເຈົ້າກໍດູຖູກຄົນເອເຊຍ ຫົວດຳເຂົາກໍລາດຕີເນາະ ແມ່ນໆໆ ແລ້ວກໍຄົນທີ່ເນາະ ເຮົາໃຫ້ໂອກາດຫັ້ນນະ ແບບວ່າເຮົາໄດ້ຜິດໄປແລ້ວ ເຮົາໄດ້ຮັບໂທດໄປແລ້ວ ບັດນີ້ເຮົາກັບມາສ້າງຄອບຄົວ ເຮົາກໍບໍ່ໄດ້ເຮັດແນວຜິດອີກຫັ້ນນະ ເນາະ ຄວນທີ່ເຮົາຈະໄດ້ຮັບ second chance ບໍ່ ຈັ່ງຊີ້ນະ ໄດ້ມີວຽກເຮັດງານທຳ ແມ່ນໆ ຄືກັບມາເປັນຜູ້ດີສັງຄົມ ຈັ່ງຊີ້ນະ ຄິດວ່າ ຕາມທີ່ຄິດວ່າເນາະ ລັດຖະບານທີ່ສະໄໝທີ່ຜ່ານໆມາ ເຂົາກໍອາດຈະໃຫ້ໂອກາດຄົນຈຳພວກນີ້ ແມ່ນ ແຕ່ວ່າຍຸກລັດຖະບານຊຸດໃໝ່ນີ້ເນາະ ມັນບໍ່ມີຄຳວ່າປານີປານອມ ລັດຖະບານຊຸດນີ້ນະ ເພາະວ່າລັດຖະບານຊຸດນີ້ເຂົາເຈົ້າຈະເຄັ່ງຄັດເລື່ອງຂອງຜູ້ໃດເຮັດຜິດກົດໝາຍແລ້ວຖືກເນລະເທດ ອັນນີ້ເຮົາກໍຕ້ອງໄດ້ຍອມຮັບ ແມ່ນ ເພາະວ່າມັນປ່ຽນໄປແລ້ວເດ້ພີ່ນ້ອງ ເຮົາແກ້ໄຂຫຍັງບໍ່ໄດ້ລະ ເພາະວ່າເຮົາຢູ່ບ້ານເພິ່ນເນາະ ເຮົາກໍຕ້ອງໄດ້ປະຕິບັດຕາມລະບຽບກົດໝາຍຂອງເພິ່ນ ເຮົາຊິວ່າດີບໍ່ດີເຮົາກໍບໍ່ຮູ້ ເພາະວ່າເຮົາເຮັດຜິດມາແລ້ວເດ້ ແມ່ນ ມັນແກ້ໄຂບໍ່ໄດ້ລະເນາະ ສິ່ງທີ່ດີກໍຄືທຳໃຈຍອມຮັບ ຖ້າຫາກວ່າພີ່ນ້ອງຄົນໃດເນາະ ທີ່ແບບວ່າມີລາຍຊື່ໜຶ່ງໃນຈຳນວນ 4,800 ຄົນນັ້ນນະ ໃຫ້ຕຽມຕົວເນາະ ມັນອາດຈະເກີດຂຶ້ນກັບເຮົາກໍໄດ້ ຄືກໍລະນີທ້າວ ເອີ້ນລາວທ້າວຫຼາຍຊະເນາະ ເອົາຈັ່ງຊີ້ຊະ ເຮົາຊິໃຫ້ທຸກຄົນໄປເບິ່ງວິດີໂອຊະກ່ອນວ່າ ເຮົາຊິມາໂຊເລກັນຕໍ່ ໄປເບິ່ງ ໄປເບິ່ງ Honey, if you hear me, I fucking love you. I fucking miss you. I need you home. Free, free, free Vanity. Free, free, free Vanity. I want ICE to know that I am angry, I am hurt. They destroyed my family, my home. They took a man who would give you the shirt off his back. A man, if you needed a favor, big or small, would be there. What was done to him and our family is inhumane and unjust. I need him home, and I want him home. We need to stop all of this deportation. These past few days, our home has felt cold in his absence. Not having my dad home feels like an unfinished puzzle. The missing piece that was taken from us. All I can feel right now is hurt and scared. Constantly wondering if he's okay and did he get his medication. Dad, I love you so much. We are never giving up, and we will continue to fight to take you home. My father is a man who has always worked hard to provide for our family. I'm demanding to have my father free. Free Vanity! Free Vanity! Free, free Vanity! Free, free! We know people in the wild are subjected to brutal conditions, starvation, medical neglect, and torture. None of our people should have to go through that. And we know all of our struggles are all linked. ICE and the U.S. empire know that if they can divide us, they can win. But we know they're liars and that they are the real criminals, that they are the real terrorists. The Trump government wants us scared. But every time they attack our people, we will rise up 10 times stronger. If we want to see Lay free, if we want an end to deportation, then we have to fight for it. Past Thursday, our beloved community member Vanity was kidnapped by ICE and put here at Wyatt. We are here at the Wyatt Detention Center in Central Falls, Rhode Island, to demand freedom for Vanity, freedom from everybody in ICE detention. On the 50th anniversary of the U.S. war in Southeast Asia, we demand an end to U.S. imperialism. We demand an end to the criminalization, to the detention, to the deportation of Southeast Asian refugees, of all refugees. ເປັນແນວໃດພີ່ນ້ອງ ຫຼັງຈາກເຫັນຄລິບວິດີໂອເນາະ ພີ່ນ້ອງເນາະ? ທັງລູກທັງເມຍ ທັງໝູ່ຄູ່ທີ່ມາຊັບພອດລາວ ທີ່ມາ ເຂົາເຈົ້າມາໂປຣເທສ ເຂົາເຈົ້າມາຢູ່ຕໍ່ໜ້າໝ່ອງທີ່ອັນນ່າ ທ້າວເລນີ້ ທີ່ອັນນ່າ ຂັງໂຕໄວ້. ເອີ ສູນກັກໂຕເນາະ. ແມ່ນ ຂອງອັນນ່າ ເຈົ້າໜ້າທີ່ໄອສ໌. ແມ່ນໆ ອັນນີ້ເຂົາເຈົ້າກໍມາຊັບພອດຫັ້ນນະ. ໂອ້ຍ ກໍເຮົາເຫັນແລ້ວເຮົາກໍ ມັນເສົ້າໃຈເນາະ. ເຮົາກໍເຂົ້າໃຈຢູ່ວ່າລາວເປັນຄົນທີ່ເຮັດຜິດກົດໝາຍ ແຕ່ວ່າລາວກໍໄດ້ກັບຕົວແລ້ວຫັ້ນນະ. ກັບຕົວແບບວ່າຈົນວ່າມາສ້າງຄອບຄົວ ມີລູກມີເມຍລະ. ບັດນີ້ຄົນອາດຈະຖາມວ່າ ລາວຜິດຄະດີອີ່ຫຍັງ ເປັນຫຍັງລາວຄືຖືກຈັບ? ອັນນີ້ເຮົາບໍ່ສາມາດຮູ້ໄດ້ເນາະ ເພາະວ່າເຂົາເຈົ້າກໍບໍ່ໄດ້ບອກລາຍລະອຽດ ມີແຕ່ວ່າລາວຖືກຈັບ. ບັດນີ້ຖືກຈັບໃນຂໍ້ຫາໃດນັ້ນ ກໍລະນີໃດນັ້ນ ເຮົາກໍຄືເຮົາວ່າເຮົາບໍ່ຮູ້ ແຕ່ວ່າຮູ້ແຕ່ວ່າລາວກະທຳຜິດກົດໝາຍ. ແມ່ນ. ແລ້ວບັດນີ້ເຂົາເຈົ້າຊິອັນນ່າ ດີພອດລາວ ກໍຄືເນລະເທດລາວໄປເມືອງລາວແມ່ນບໍ່? ໄປປະເທດຕົ້ນທາງ. ຖ້າຫາກວ່າປະເທດຕົ້ນທາງບໍ່ຮັບເອົາ ເຂົາກໍຈະສົ່ງໄປອີກປະເທດອື່ນ. ເຮົາກໍບໍ່ສາມາດຮູ້ໄດ້ວ່າ ຊິໄປປະເທດໃດເນາະ. ແມ່ນ ປະເທດທີ່ເຂົາຈະສົ່ງໄປນັ້ນເປັນປະເທດໃດ. ແຕ່ວ່າສິ່ງສຳຄັນ ຖ້າຫາກວ່າເຈົ້າໜ້າທີ່ວ່າເຂົາສົ່ງໄປປະເທດຕົ້ນທາງເນາະ ກໍຄືປະເທດລາວ ດີສຸດແມ່ນຂໍຮ້ອງເຂົາເນາະ ວ່າຂ້ອຍຢາກກັບລາວ. ແມ່ນ ຮຽກຮ້ອງເຂົາເຈົ້າ. ຂໍຄວາມຮຽກຮ້ອງ. ຢ່າງໜ້ອຍເຮົາໄປຕົກປະເທດເຮົາເອງເນາະ ເວົ້າພາສາເຮົາເອງ. ຢ່າງໜ້ອຍຄັນບໍ່ມີຄອບຄົວຢູ່ພຸ້ນ ເຮົາກໍຊິຍັງມີລຸງປ້າອາວອາບໍ ນ້າບ່າວນ້າສາວ ຫຼືວ່າໝູ່ຄູ່ ພາສາດຽວກັນ. ແມ່ນ. ແລະອີກຢ່າງໜຶ່ງໄປຮອດເມືອງລາວເນາະ ເພິ່ນກໍໃຫ້ອິດສະຫຼະພາບ. ແມ່ນ. ໃຫ້ໂອກາດເຮົາສ້າງເນື້ອສ້າງຕົວ ສ້າງຊີວິດໃໝ່. ແຕ່ວ່າຖ້າຫາກວ່າເຮົາໄປຕົກປະເທດອື່ນ ເຮົາບໍ່ສາມາດຮູ້ໄດ້ວ່າໂຊກຊະຕາ ວາສະໜາເຮົາ ຊະຕາກຳເຮົານີ້ນະ ໄປຢູ່ປະເທດອື່ນນະ ຈະເປັນແນວໃດ. ເຮົາອາດຈະຖືກເຈົ້າໜ້າທີ່ຂອງປະເທດອື່ນຈັບກຸມຄຸມຂັງແມ່ນບໍ່? ແມ່ນ. ບໍ່ໄດ້ໃຫ້ອິດສະຫຼະພາບ ກໍເອົາເຮົາໄປຢູ່ໄວ້ໃນຄຸກ. ຍົກຕົວຢ່າງຄືພວກທີ່ເຮັດຜິດກົດໝາຍຮ້າຍແຮງ ຄືພວກໜ້າລາຍ M13 ໂອ້ ທີ່ໄປຢູ່ປະເທດແອລຊາວາດໍເນາະ. ແລ້ວກໍຄືເຮົາໄດ້ຍິນຂ່າວມາວ່າ ພໍ່ຕູ້ທຣຳ ລາວໄດ້ເອົາເງິນໃຫ້ ແອລຊາວາດໍ ປະເທດແອລຊາວາດໍທີ່ 15 ລ້ານໂດລາ ທີ່ນະ ໄປສ້າງຄຸກເນາະ. ອັນນີ້ແມ່ນແທ້ເດີພີ່ນ້ອງ ເຂົາເຈົ້າສ້າງຄຸກໄວ້ຖ້າລະ. ບໍ່ແມ່ນແຕ່ວ່າຄົນທີ່ເຮັດຜິດກົດໝາຍ ແລ້ວຖືກເນລະເທດທີ່ເປັນຄົນອັນນ່າ ຕ່າງດ້າວ ຄົນອາເມລິກາເອງຄືກັນເດ້. ພໍ່ຕູ້ທຣຳລາວກໍຢາກສົ່ງເດ້ ຜູ້ໃດເຮັດຜິດ ຜູ້ໃດອອກມາຕໍ່ຕ້ານ. ໂອ້ ລາວບໍ່ສົນວ່າເຈົ້າຊິສັນຊາດອາເມລິກາ ເຈົ້າຊິເກີດຢູ່ອາເມລິກາ ເຈົ້າວ່າເຈົ້າອອກມາປະທ້ວງ ຖືວ່າເຈົ້າເປັນຄົນທີ່ແບບວ່າທໍລະຍົດຫັກຫຼັງ ອັນນັ້ນລາວກໍສົ່ງຄືກັນເນາະ. ເອົາ ທຸກສິ່ງທຸກຢ່າງກໍໄດ້ ແຕ່ລະວັງໂຕ ເຮັດຫຍັງລະກໍໄດ້. ແມ່ນ ຄືພີ່ນ້ອງລາວເຮົາເນາະ ຜູ້ໃດຫາກວ່າ ຖ້າຫາກວ່າມີຊື່ຢູ່ໃນໜຶ່ງໃນ 4,800 ນັ້ນນະ 850 ຄົນ 850 ຄົນນັ້ນ ໃຫ້ລະວັງໂຕ ໃຫ້ມີສະຕິຢູ່ຕະຫຼອດເວລາເນາະ. ແມ່ນ ແມ້ແຕ່ວ່າຜູ້ບໍ່ມີຊື່ຄືເຮົາເອງນີ້ ເຮົາໄປໃສມາໃສ ເຮົາກໍຍັງໄດ້ລະວັງຕົວ. ລະວັງຢູ່ບ່ອນໃດ? ລະວັງຢູ່ບ່ອນວ່າ ບ່ອນໃດທີ່ແບບວ່າມີຄົນແບບວ່າຊຸມນຸມກັນຫຼາຍໆ ທີ່ແບບວ່າເຮົາເຫັນຄົນທະເລາະວິວາດ ຫຼືວ່າຄົນຕີກັນ ເຮົາຮີບໜີໂລດ ເຮົາຢ່າເອົາຕົວເຮົາເຂົ້າໄປສ່ຽງຢູ່ໃນຫັ້ນ. ຄັນສົມມຸດວ່າເຮົາໄປເລາະບຸນ ເຮົາກໍຂ້ຽວໄປຂ້ຽວເມືອ ແບບວ່າຮອດຍາມກະວ່າ ໂອ້ ພວກບັນດາສາຍເມົາກໍຊິອອກມາແລ້ວນະ ໃຫ້ເຮົາກັບກ່ອນເນາະ. ແລ້ວກໍຝາກເຖິງບັນດາສາຍເມົາເນາະ ພີ່ນ້ອງເນາະ ກໍຄືເຮົາອອກຄລິບໄປ ຄລິບແລ້ວນີ້ເນາະ ແມ່ນ ສາຍເມົາຖືກຈັບ ອັນນັ້ນເຂົາກໍດີເທນເຮົາໄດ້ ແບບວ່າ ແນ່ນອນ ແນ່ນອນ ສົ່ງເຮົາ ແນ່ນອນ ສົ່ງເຮົາກັບໄດ້ເນາະ. ເພາະວ່າມັນ ເຄສນີ້ມັນມີແລ້ວພີ່ນ້ອງ. ແມ່ນໆ ເອົາ ອັນນີ້ກໍແມ່ນຂ່າວເລັກໆນ້ອຍໆເນາະ ມາເວົ້າສູ່ກັນຟັງເນາະພີ່ນ້ອງ. ທຳອິດເຮົາກໍເບິ່ງຄືວ່າຊິງຽບໆເນາະ. ມັນບໍ່ໄດ້ງຽບເດີພີ່ນ້ອງ ເຂົາຈອບເອົາຢູ່ເດີ. ລະວັງຜູ້ໃດໄປຣີພອດ ຄັນບໍ່ຣີພອດກໍຜິດກົດໝາຍເນາະ ໄປຣີພອດກໍນົບເອົາເນາະພີ່ນ້ອງເນາະ. ຂໍໃຫ້ວິດຊະ ພາວະນາ ແຂນພະລອດໄປເນາະ. ດີແທ້ກໍບໍ່ຢາກໃຫ້ເຂົາສົ່ງຫັ້ນແຫຼະເນາະ ຫາກແຕ່ວ່າກໍຄືວ່າແຫຼະ ຕ້ອງໄດ້ທຳໃຈເນາະພີ່ນ້ອງ ທຳໃຈ ຕຽມຕົວ. ແມ່ນບໍ່? ມີການແພລນໄວ້. ແມ່ນໆ ຄືກໍລະນີນີ້ເນາະ ລາວອາດຈະບໍ່ເຄີຍເລົ່າສູ່ລູກສູ່ເມຍຟັງ ເວລາລາວຖືກສົ່ງປຶບ ລູກເມຍຮັບບໍ່ໄດ້ ຮັບສະພາບບໍ່ໄດ້ ແບບວ່າບໍ່ໄດ້ທຳໃຈໄວ້ກ່ອນ. ຄັນເຂົາເຈົ້າມີການຕຽມຕົວໄວ້ກ່ອນ ເຂົາເຈົ້າກໍອາດຈະ ທຳໃຈໄດ້ໃນລະດັບໜຶ່ງເນາະ. ອັນນີ້ເຮົາກໍຝາກໄວ້ໃຫ້ຄິດເດີພີ່ນ້ອງ. ຖ້າຫາກວ່າມີຂ່າວຫຍັງອອກມາໃໝ່ໆ ເຮົາກໍມາອັບເດດກັນນຳຫຼັງເນາະພີ່ນ້ອງເນາະ. ສຳລັບຄລິບນີ້ ກາເຟເຢັນອີກແລ້ວ ໄປການກ່ອນເດີ. ໂອເຄ ເຈີກັນຄລິບໜ້າ ບາຍບາຍ.